ແທມ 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 ນີ້ ມື້ນີ້ມາຣີວິວໃຫ້ເບິ່ງອີກແລ້ວກັບອາຫານເກົາຫຼີ ແຕ່ມື້ນີ້ເປັນປະເພດເສັ້ນ ປົກກະຕິກໍມັກກິນເສັ້ນຢູ່ ແໝ ແຕ່ມື້ນີ້ພິເສດເນາະ ມັນເປັນເສັ້ນຮ້ອນເກົາຫຼີ ແຕ່ເບິ່ງໄປເບິ່ງມານີ້ ເຮົາໄປເຮັດເສສວນກໍໄດ້ເດ້ ຄັນຜູ້ໃດຢາກ ສີມັນຈະ ນີ້ແຫຼະ ທີ່ເຮັດປຸງແລ້ວມັນຈະເປັນແບບນີ້ ໂອ້ ຍັງຮ້ອນຢູ່ເລີຍ ຫາກະປຸງມັນ ເຊິ່ງວ່າເສັ້ນໂຕນີ້ ດຽວຈະເອົາໃຫ້ເບິ່ງ ວ້າວ ນີ້ ສີມັນຢາກອອກບໍ່ຂາວເດ້ ບໍ່ຂາວສົດເນາະ ມັນຈະອອກສີຢາກສີກ້ຳໆໜ້ອຍໜຶ່ງເນາະ ຫາກຜູ້ໃດມັກເຮັດເສສວນກໍສາມາດເອົາໄປເຮັດໄດ້ ແຊບຄືກັນ ແຕ່ວ່າກ່ອນທີ່ເຮົາຈະໄປປຸງເປັນອາຫານເນາະ ອັນນີ້ແນະນຳໃຫ້ຕົ້ມກ່ອນ ວິທີຢູ່ທາງຫຼັງຊ່ອງກໍບອກແລ້ວວ່າເອົາໄປຕົ້ມກ່ອນເນາະ ແລ້ວຈັ່ງສາມາດມາປຸງໄດ້ ຄືອັນນີ້ເມນູຂົ້ວ ຂ້ອຍກໍເອົາໄປຕົ້ມຮຽບຮ້ອຍເນາະ ແລ້ວກໍມາຂົ້ວ ລອງວ່າເມນູງ່າຍໆ ມັນຈະເປັນຈັ່ງໃດ ເຮົາຈະມາລອງຊິມເບິ່ງ ບໍ່ແມ່ນຊິມອັນນີ້ໃດ ຊິມໂຕທີ່ປຸງແລ້ວນີ້ເນາະ ມາ ພໍດີຫິວເຂົ້າ ມັນຈະຄືກັບເສັ້ນຮ້ອນທົ່ວໄປບໍ່? ເສັ້ນຮ້ອນທີ່ເຮົາມັກກິນບໍ່? ເສັ້ນຮ້ອນເກົາຫຼີນີ້ ຕອນນີ້ຫາກະຂົ້ວມາເນາະ ບໍ່ແມ່ນແຕ່ເສັ້ນຮ້ອນ ທັງໄຂ່ທັງຖ້ວຍນີ້ກໍຮ້ອນຄືກັນ ເອົາໄປເຮັດເມນູອື່ນກໍໄດ້ເດ້ ແລ້ວແຕ່ເຮົາຖະໜັດ ແລະກະສ້າງສັນເນາະ ແຕ່ມື້ນີ້ຢາກລອງວ່າມັນງ່າຍໆ ລອງຂົ້ວເບິ່ງວ່າມັນຈະເປັນກິນບໍ່ ລົດຊາດເປັນຈັ່ງໃດ ກໍເລີຍວ່າເອົາມາລອງຂົ້ວ. ມາສະຫຼຸບເລີຍ ເມນູຂົ້ວມື້ນີ້ງ່າຍໆເນາະ ຂົ້ວໃສ່ໄຂ່ ຮູ້ສຶກວ່າເສັ້ນມັນນຸ້ມຫອມ ແລ້ວກະກິນງ່າຍເນາະ ເຮັດງ່າຍ ກິນງ່າຍ ແຕ່ຢ່າລືມເດີ ຫາກຜູ້ໃດທີ່ແບບຊື້ເສັ້ນເນຍ ເສັ້ນຮ້ອນຂອງເກົາຫຼີເນຍ ຢ່າລືມເອົາໄປລວກກ່ອນເນາະ ໃຫ້ມັນສຸກກ່ອນ ແລ້ວຄ່ອຍມາຂົ້ວ ຄັນວ່າເອົາໄປແຊ່ນ້ຳ ຫຼືໄປຂົ້ວເລີຍເນຍ ມັນຊິບໍ່ສຸກ ເພາະມັນເສັ້ນໃຫຍ່ ແລ້ວມັນກະເສັ້ນແຂງ ເບິ່ງ ໃຫ້ເບິ່ງສີມັນອີກບາດໜຶ່ງ ຂະໜາດຂົ້ວໄປແລ້ວນີ້ ຊື້ມາແຕ່ຖົງດຽວເນາະ ຖົງນີ້ຖົງ 1 ໂລ ຫາກຜູ້ໃດຢາກຊື້ລອງມາເຮັດກິນ ກະສາມາດໄປຊື້ໄດ້ ແລະມື້ນີ້ກະມາບອກ ມາແນະນຳ ມາຣີວິວກິນໃຫ້ເບິ່ງວ່າ ເສັ້ນຮ້ອນເກົາຫຼີ ມັນແຕກຕ່າງຈາກເສັ້ນຮ້ອນທີ່ເຮົາເຄີຍກິນແນວໃດເນາະ ກໍເລີຍເອົາມາລອງກິນເບິ່ງ ແຕ່ຮູ້ສຶກວ່າມັນກະໂອເຄເດ້ ມັນແຊບ ບໍ່ເຄີຍກິນຈັກເທື່ອເນາະວ່າເສັ້ນຮ້ອນເປັນຂອງເກົາຫຼີເນາະ ປົກກະຕິກິນແຕ່ເສັ້ນຮ້ອນທົ່ວໄປ ເລີຍຢາກຮູ້ວ່າລົດຊາດເປັນຈັ່ງໃດ ເອົາມາລອງຊິມເບິ່ງ ຮູ້ສຶກວ່າມັນເຮັດງ່າຍເນາະ ກະລວກແລ້ວກະມາຂົ້ວນີ້ທຳມະດາ ແຕ່ມັນແຊບ ມັນນຸ້ມ ເສັ້ນມັນນຸ້ມນີ້ ສາມາດໄປຫາພວກເຮົາໄດ້ໃນວັນທີ 28 ເດືອນນີ້ເນາະ ວັນທີ 28 ເດືອນນີ້ນີ້ແຫຼະ ໄປຫາພວກເຮົາຢູ່ທີ່ໄອເຕັກມໍ ຕຶກໃໝ່ຊັ້ນ 1 ເດືອນກ່ອນນີ້ກໍໄປເປີດ ເດືອນນີ້ກໍຊິໄປເປີດ ເປີດຫຍັງ? ເຮົາເອົາເມນູ ເອົາອາຫານເກົາຫຼີໄປແຈກໄປຢາຍ ໄປໃຫ້ທຸກຄົນໄດ້ລອງຊິມເບິ່ງ ຫາກຜູ້ໃດຢາກໄປຊິມ ໄປຫາພວກເຮົາໄດ້ຢູ່ທີ່ໄອເຕັກມໍ ຕຶກໃໝ່ຊັ້ນ 1 ເນາະ ໄປຫາພວກເຮົາໃນວັນທີ 28 ເຈີກັນ ແລະມື້ນີ້ເນາະ ຂ້າພະເຈົ້າຕ້ອງຂໍຂອບໃຈ AT Center ທີ່ວ່າໃຫ້ຂ້າພະເຈົ້າໄດ້ລອງມາຊິມອາຫານເກົາຫຼີແຊບໆແບບນີ້ເນາະ ແລະມື້ນີ້ກໍຄືເສັ້ນຮ້ອນນີ້ແຫຼະ ໄດ້ລອງຊິມເບິ່ງ ໂອ້ ຮູ້ສຶກວ່າຄັ້ງແລກຄືກັນເດ້ ໄດ້ກິນເສັ້ນຮ້ອນເກົາຫຼີນີ້ເນາະ ມື້ນີ້ຂ້າພະເຈົ້າຕ້ອງຂໍລາໄປກ່ອນ ເມນູໜ້າເນາະ ຢ່າລືມມາຕິດຕາມນຳກັນວ່າຈະລອງເອົາອາຫານເກົາຫຼີປະເພດໃດມາລອງກິນເບິ່ງເນາະ ເທື່ອໜ້າພົບກັນ ຄລິບໜ້າພົບກັນເນາະ ບາຍບາຍ.